ປີ 3 ຟີຊິກ ວິທະຍາໄລຄູຫຼວງພະບາງ. ເຊິ່ງມື້ນີ້ພວກເຮົາຈະມາທົດລອງກ່ຽວກັບເຄື່ອງທົດລອງວັດແທກຄວາມດັນຂອງທາດໄຫຼ. ຈຸດປະສົງເຮົາຈະມີຢູ່ສີ່ຈຸດປະສົງນຳກັນເນາະ. ອັນທີໜຶ່ງແມ່ນເພື່ອໃຫ້ນັກຮຽນສາມາດຜະລິດ ແລະ ທົດລອງນຳໃຊ້ເຄື່ອງວັດແທກແມໂນມິເຕີໄດ້. ອັນທີສອງແມ່ນເພື່ອໃຫ້ນັກຮຽນສາມາດອະທິບາຍກ່ຽວກັບເຄື່ອງວັດແທກຄວາມດັນຂອງທາດໄຫຼແບບງ່າຍດາຍໄດ້. ອັນທີສາມແມ່ນເພື່ອສຶກສາການພົວພັນລະຫວ່າງຄວາມດັນ, ຄວາມເລິກ ແລະ ຄວາມໜາແໜ້ນຂອງທາດແຫຼວ. ອັນທີສີ່ແມ່ນສາມາດນຳເອົາຄວາມຮູ້ຈາກການທົດລອງມາອະທິບາຍເຄື່ອງວັດແທກ, ນຳເອົາເຄື່ອງວັດແທກແບບງ່າຍດາຍນີ້ປະກອບເຂົ້າໃນການຮຽນການສອນ ຫຼື ການແກ້ບົດເລກໄດ້. ອຸປະກອນມີ ໜຶ່ງ ເຄື່ອງວັດແທກມາໂນມິເຕີ, ສອງ ນ້ຳ, ສາມ ນ້ຳມັນພືດ, ສີ່ ຈອກ, ຫ້າ ສະແລັງ, ຫົກ ອາຫານມາປະສົມກັບນ້ຳເພື່ອສະດວກໃນການສັງເກດ. ຫຼັງຈາກນັ້ນນຳເອົາສະແລັງສັກຢາມາດູດເອົານ້ຳສີໃສ່ເຄື່ອງວັດແທກມາໂນມິເຕີ ຫຼື ເຄື່ອງວັດແທກຄວາມດັນຂອງເຮົາເນາະ ໃຫ້ໄດ້ລະດັບເໝາະສົມ ແລະ ສະເໝີກັນ. ຫຼັງຈາກນັ້ນນຳເອົາປາຍຂໍ້ຂອງເຄື່ອງວັດແທກມາໂນມິເຕີເຂົ້າວັດແທກຄວາມດັນຂອງທາດແຫຼວໃນນີ້ໃຫ້ໄດ້ຄວາມໜາແໜ້ນຂອງທາດແຫຼວຄົງທີ່ ໝາຍຄວາມວ່າທາດແຫຼວຊະນິດດຽວກັນ ແຕ່ໃຫ້ຄວາມສູງ ຫຼື ຄວາມເລິກປ່ຽນແປງ. ເຮົາຈະສັງເກດເຫັນໄດ້ວ່າມັນຈະເລີ່ມຈາກຈຸດຄົງທີ່ ຫຼືວ່າຈຸດເລີ່ມຕົ້ນ ມັນຈະສູງຂຶ້ນ. ເຫັນວ່າຖ້າຫາກຄວາມເລິກຂອງນ້ຳເລິກເທົ່າ ຄວາມດັນຂອງມັນກໍຈະເພີ່ມຂຶ້ນ. ຕໍ່ມາ ເຮົາປ່ຽນເອົາຄວາມໜາແໜ້ນຂອງທາດແຫຼວຊະນິດຕ່າງກັນ. ອັນນີ້ເຮົາຈະປ່ຽນເອົາເປັນນ້ຳມັນ ໃຫ້ລວງສູງ ຫຼື ຄວາມເລິກຄົງທີ່ ໝາຍຄວາມວ່າຕ້ອງເທົ່າກັບທີ່ວ່າເຮົາວັດແທກກັບນ້ຳເມື່ອກີ້ນັ້ນ ບໍ່ປ່ຽນແປງ. ການທົດລອງຂອງນ້ຳມັນເນາະ ເຮົາຈະສັງເກດເຫັນວ່າ ຖ້າຄວາມໜາແໜ້ນຂອງມັນຫຼາຍຂຶ້ນ ຫຼືວ່າເພີ່ມຂຶ້ນ ຄວາມດັນຂອງມັນກໍຈະເພີ່ມຂຶ້ນ. ທາງການທົດລອງເຮົາສາມາດສະຫຼຸບໄດ້ວ່າ ທາດແຫຼວຊະນິດດຽວກັນເນາະ ໃຫ້ຄວາມເລິກເທົ່າກັນ ຈະມີຄວາມດັນເທົ່າກັນ, ແຕ່ຖ້າຫາກວ່າລະດັບຄວາມເລິກຕ່າງກັນ ທາດແຫຼວທີ່ຢູ່ໃນລະດັບເລິກກວ່າ ຈະມີຄວາມດັນຫຼາຍກວ່າ ແລະ ຂອງແຫຼວຊະນິດຕ່າງກັນ ຈະມີຄວາມດັນຕ່າງກັນ, ໂດຍຂອງແຫຼວທີ່ວ່າມີຄວາມໜາແໜ້ນຫຼາຍກວ່າ ຈະມີຄວາມສູງກວ່າທາດແຫຼວທີ່ວ່າມີຄວາມໜາແໜ້ນໜ້ອຍ.